ສະບາຍດີເນາະ, ມື້ນີ້ຂ້າພະເຈົ້າອາຈານເລ ເຊິ່ງວ່າເປັນຜູ້ພັດທະນາລະບົບເນາະ ຈະມາແນະນຳເລື່ອງການໃຊ້ແອັບຂອງຜູ້ປົກຄອງ ວ່າຕ້ອງສະແກນ QR code ແບບໃດຈຶ່ງຈະເຂົ້າລະບົບໄດ້ເນາະ. ອັນນີ້ເຮົາຈະສາທິດທຳອິດນີ້ຄືຈະໃຊ້ລະບົບ Android ກ່ອນເນາະ. ສະນັ້ນເຮົາມາເບິ່ງເລີຍ Android ກໍຄືເຮົາເປີດເປັນ ຈະເປັນກ້ອງຖ່າຍຮູບ ຫຼືຈະເປີດ Google Chrome ແບບນີ້ຂຶ້ນມາກໍໄດ້ເນາະ. Google Chrome ຂຶ້ນມາແລ້ວ ເຮົາໄປກົດທີ່ບ່ອນຄົ້ນຫາແລ້ວ ມັນຈະມີບ່ອນເປັນຮູບກ້ອງຖ່າຍຮູບຢູ່ນີ້ ເຮົາແຕະເຂົ້າໄປ ເຊິ່ງວ່າໂຕນີ້ແມ່ນ Google Lens ເນາະ. ແລ້ວເຮົາກໍສ່ອງເຂົ້າ QR code ສັງເກດເບິ່ງວ່າການສ່ອງເຂົ້າ QR code ມັນຈະມີຊື່ເນາະ ຊື່ແອັບຂອງເຮົາຢູ່ນີ້ fa.ictvtp.la ໃຫ້ແຕະໃສ່ມັນໜຶ່ງຄັ້ງ. ຫຼັງຈາກນັ້ນ ຖ້າເຮົາຕິດຕັ້ງແອັບແລ້ວ ມັນຈະໃຫ້ເຮົາເລືອກວ່າເຮົາຈະເປີດໃນແອັບ ຫຼືເປີດໃນ browser Chrome. ເຮົາເລືອກຢ່າງໃດຢ່າງໜຶ່ງ. ຕອນນີ້ເຮົາຊິເອົາເປັນ browser Chrome ກ່ອນເນາະ ກໍແຕະເລືອກເອົາ. ຂັ້ນຕອນນີ້ຖ້າວ່າບາງທ່ານບໍ່ໄດ້ຕິດຕັ້ງແອັບ ກໍຖືວ່າຈະຂ້າມໄປ ມັນຈະເປີດ Google Chrome ຂຶ້ນມາແບບນີ້ເລີຍ. ແຕະເຂົ້າມາປຶບ ມັນກໍຈະໂຫຼດຂໍ້ມູນຕ່າງໆ ແລ້ວມັນກໍຈະເຂົ້າສູ່ລະບົບເອງອັດຕະໂນມັດແບບນີ້ເນາະ. ສຳຄັນເວລາທ່ານສະແກນ ໃຫ້ທ່ານເບິ່ງດີໆວ່າ ຢູ່ໃນແອັບຂອງທ່ານເນາະ ຢູ່ໃນຂໍ້ມູນທີ່ທ່ານເລືອກນັ້ນ ເປັນບັດຂອງຜູ້ປົກຄອງ ຕ້ອງເປັນບັດຂອງຜູ້ປົກຄອງເທົ່ານັ້ນ. ຖ້າທ່ານໄປສະແກນໂຕບັດນັກຮຽນໂຕຢູ່ຂ້າງເທິງ ມັນຈະບໍ່ໄດ້ເນາະ. ເພາະຫຍັງ? ເພາະບັດນັກຮຽນຫັ້ນ ເຮົາຈະຈຳກັດໄວ້ວ່າ user ໜຶ່ງເນາະ ຈະເຂົ້າໄດ້ໃນອຸປະກອນໜ່ວຍດຽວເທົ່ານັ້ນ. ໂອເຄ ກໍຊິປະມານນີ້. ດຽວຄລິບຕໍ່ໄປເຮົາຈະມາເຮັດຂອງ iPhone ໃຫ້ເບິ່ງເນາະ. ເຈົ້າ.